ບາຍດີ ຕອນນີ້ກຳລັງເດີນທາງໄປວັດໄຮຄຳເນາະ. ໂອ້ຍ ແດດສ່ອງໜ້າ ໄປອັນນັ້ນ ໄປເກືອປາເນາະ ພາເດັກນ້ອຍໄປເກືອປາ ວັນເກີດມະນຸດເອມ ຄົບຮອບ 4 ປີ ເອົານ້ຳໄປຖວາຍສີ່ແພັກເນາະ ແລ້ວກະມື້ນີ້ວັນທີ 4 ເດືອນ 4 ອີກ ເພິ່ນເກີດ ພ.ສ. 2564. ໄປເຮັດບຸນຄັ້ງນີ້ກະມີພໍ່ປູ່ແມ່ຍ່າເພິ່ນເນາະ ໄປນຳເນາະ. ພໍ່ປູ່ກະຂັບລົດ ຂີ່ລົດຈຳໂບ້ນະມື້ນີ້ນະ ກະມີເດັກໆ ມີຄອບຄົວເຮົາເນາະ. ສຳລັບຄລິບນີ້ກະໄດ້ອັບໂຫຼດຊ້າໜ້ອຍໜຶ່ງເນາະ ເພາະວ່າຖ່າຍມາແລ້ວກະບໍ່ມີເວລາຕັດຕໍ່ເນາະ ເພາະວ່າຄາວຽກ. ເອົ້າ ກະມາເບິ່ງນຳກັນ ຕອນນີ້ກະຮອດວັດແລ້ວ. ບັນຍາກາດໃນວັດກະງຽບສະຫງົບດີ. ມາສຸດແລ້ວຫັ້ນແມ່ນເພິ່ນມີວົງດົນຕີເນາະ ອັນນ່າ ຜູ້ເຖົ້າຜູ້ເກົ່າຜູ້ແກ່ເພິ່ນມາເສບເນາະ ມາມ່ວນກັນ. ມາສຸດແລ້ວຫັ້ນບໍ່ໄດ້ຖ່າຍໃຫ້ເບິ່ງ. ມາຮອດບ່ອນຮອດທີ່ແລ້ວເນາະ ພວກເຮົາກະຊິໄດ້ລົງໄປເຮັດບຸນກ່ອນ ເອົານ້ຳໄປຖວາຍຄູບາ ໃຫ້ເພິ່ນມັດຂໍ້ຕໍ່ແຂນໃຫ້ກ່ອນເນາະ ເພື່ອເປັນສິລິມົງຄຸນ ແລ້ວເຮົາຈຶ່ງລົງໄປເກືອປາກັນຕໍ່ເນາະ. ຫຼັງຈາກເຮັດບຸນແລ້ວ ເຮົາກະໄປກັນຕໍ່ບາດນີ້ ໄປເກືອປາເນາະ. ແຕ່ກ່ອນຊິຮອດໜອງປາ ເຮົາກະມາເບິ່ງວິວງາມໆຂອງວັດກ່ອນເນາະ ບໍ່ວ່າຊິເປັນສາລາ ເປັນກຸຕິເນາະ ຖືວ່າສວຍງາມເນາະ. ແລ້ວກະມີຕົ້ນໄມ້ ມີພະຍານາກ ຄ່ອຍໆເບິ່ງກັນໄປ ໃຈເຢັນໆ. ສາເຫດກ່ອນຊິຖ່າຍວິດີໂອແລ້ວມາຕັດຕໍ່ ແລ້ວກະພາກສຽງຕາມຫຼັງ ແມ່ນເຮົາກະຕິດບັນຫາຢ່າງໜຶ່ງເນາະ ຄືເວົ້າບໍ່ເກັ່ງເນາະ ຕອນຖ່າຍຄລິບ. ຄັນເວົ້າເກັ່ງນີ້ກະຊິເວົ້າໄປເລີຍ ບັນລະຍາຍໄປເລີຍເນາະ ແບບບໍ່ຕັດຕໍ່. ແຕ່ວ່າຕອນນີ້ກະກຳລັງຝຶກຊ້ອມຢູ່ເດີເນາະ ຍັງເຮັດບໍ່ໄດ້ເນາະ ກະຊິພະຍາຍາມເນາະ ເອົາບັນຍາກາດສົດໆມາໃຫ້ເບິ່ງ. ແຕ່ຕອນນີ້ເບິ່ງຄລິບທີ່ຕັດຕໍ່ກັນກ່ອນເນາະ. ເທົ່າໃດກໍເປັນເທົ່າໃດນີ້? 70 70 ໂອເຄ. ບໍ່ໃສ່ຄູ່ ໃສ່ຄູ່ບໍ່? ຄູ່ 20 ເນາະ ເຮົາກຳຫວ່ານກໍໄດ້. ໄດ້ເວລາເກືອປາ ນີ້ຊື້ມາຖົງ ຄົນລະຖົງ. ມາເບິ່ງນຳກັນ. ປາສີສົ້ມນີ້ແມ່ນປາຫຍັງເກາະ? ແມ່ຍ່າແລ້ວ. ນີ້ບັນຍາກາດລອບໆ. ຮະ? ເອົາເກືອ ເກືອ ເກືອ. ວ້າວ ໂຍນໄປໄກໆເບິ່ງດູ ໂຍນໄປໄກໆເບິ່ງ ໄປ ພຸ້ນ. ໂອ້ໂຫ ມັນໃຫຍ່ ໂອ້ໂຫ ຫຼາຍແທ້. ປາສີສົ້ມນີ້ງາມຄັກ. ວ້າ ມັນປັງ ມັນຄືດັງຕຸກໆໆໆ. ມີປາອີ່ຫຍັງນີ້? ມີປາອີ່ຫຍັງ? ປາດຸກກໍມີ. ຮະ? ເອີ ແມ່ນແລ້ວເນາະ ປາໃນຫັ້ນແຫຼະ. ນີ້ດຶກໄປໄກໆລູກ. ແມ່ນຫວາ? ນີ້ກໍມີ. ໂອ້ໂຫ ໂອ້ໂຫ ໂອ້ ໃຫຍ່ແຮງອະ. ໂອ້ Fish. ອ່ະ ບາດນີ້ເຮົາຊິເກືອ ນີ້ ກຳບັກໃຫຍ່ໆ. ອຸ້ຍ ໂອ້ ປາສີລາຍໆກໍມີ ນັ້ນເດີ. ຈຶດ ຈຶດ ຈຶດ. ແຕ່ລະເບື້ອງກໍຫຼາຍຄືກັນຫັ້ນແຫຼະ. ຫຼັງຈາກເກືອປາແລ້ວ ເຮົາຊິໄປໃສ່ບາດຜ້າປ່າລອຍຟ້າ. ແລ້ວມາປ້ອນບາດຜ້າປ່າລອຍຟ້າເນາະ. ສາທຸ ຜ້າປ່າລອຍຟ້າເດີ. ປ້ອນເລີຍ. ຫຼັງຈາກປ້ອນຜ້າປ່າລອຍຟ້າແລ້ວ ເຮົາກະມາເບິ່ງທາງເບື້ອງນີ້ເນາະ ມີພະພຸດທະຮູບອົງໃຫຍ່ ທີ່ເພິ່ນສ້າງໜ້າຈະຍັງບໍ່ສຳເລັດ 100% ເນາະ. ພະພຸດທະຮູບໜ້າຈະແລ້ວແລ້ວ ແຕ່ວ່າທາງລຸ່ມເນາະ ເປັນຂັ້ນໄດ ເປັນບ່ອນອ້ອມໆທາງລຸ່ມຍັງບໍ່ທັນແລ້ວເນາະ. ຖ້າເພິ່ນສ້າງແລ້ວກະຄືຊິງາມຫຼາຍເນາະ. ກະຢ່າລືມເດີທຸກຄົນເນາະ ມາເກືອປາແລ້ວ ແລ້ວກະມາເຮັດບຸນພ້ອມເນາະ ຖວາຍວັດຖຸປັດໄຈເນາະ ໃຫ້ເພິ່ນສ້າງໃຫ້ສຳເລັດເນາະ. ກະຈະເປັນບ່ອນກາບໄຫວ້ບູຊາຂອງພວກເຮົາຕໍ່ໆໄປແຫຼະເນາະ. ຫຼັງຈາກເຮັດບຸນແລ້ວກະໄປເລາະໄປທ່ຽວແລ້ວ ແລ້ວກະກຽມຂຶ້ນລົດເມືອບາດນີ້. ສຳລັບຄລິບນີ້ກະຈົບພຽງເທົ່ານີ້ເດີ. ຂອບໃຈທຸກທ່ານທີ່ຕິດຕາມຮັບຊົມວິດີໂອຕັ້ງແຕ່ຕົ້ນຈົນຈົບ. ຜິດພາດປະການໃດກໍຕ້ອງຂໍອະໄພເດີ. ມີຫຍັງກະສາມາດແນະນຳກັນໄດ້ເນາະ. ສຳລັບຄລິບໜ້າຊິມີຫຍັງມາໃຫ້ທຸກທ່ານໄດ້ເບິ່ງເນາະ ກະຢ່າລືມຕິດຕາມ ກົດໄລ ກົດແຊໄວ້ເດີ ເພື່ອທ່ານຈະບໍ່ພາດຄລິບວິດີໂອໜ້າເນາະ. ສຳລັບຄລິບນີ້ໄປແລ້ວ ບາຍບາຍ.